ຖືກປາກພູຜາຕິເບາະ? ພູຜາ ເຮັດກິນຈັ່ງໃດຈຶ່ງແຊບ? ເຄັດລັບຄວາມແຊບມັນບໍ່ຍາກ. ຕ້ອງແຊບແນ່ນອນ ເຮັດສຸດຝີມືລະ. ພູຜາຄືຊິບໍ່ກິນລະຕິເບາະ? ແຮງບໍ່ຢຸດດຶງບໍ່ຢູ່ກັນແລ້ວ ຕັ້ງແຕ່ອອກອາກາດຈົນເຖິງປັດຈຸບັນ ສຳລັບຊີຣີໄວໜຸ່ມລາວທີ່ກຳລັງອອກອາກາດຢູ່ໃນຕອນນີ້ ກັບຊີຣີຮັກນີ້ສີບົວ 3 ປ່ອຍອອກມາໃຫ້ຮັບຊົມກັນເຖິງຕອນທີ 7 ກັນແລ້ວ ໃກ້ຈະຮູ້ບົດສະຫຼຸບແລ້ວວ່າຂອງຂວັນ, ພູຜາ ແລະ ເມກ ຈະມີບົດສະຫຼຸບແນວໃດໃນຊີຣີເລື່ອງນີ້ ແລະ ເມກຈະໄປງໍ້ຂອງຂວັນໄດ້ສຳເລັດຫຼືບໍ່ ເພາະແຟນໆຊີຣີເລື່ອງນີ້ລຸ້ນກັນຕົວງໍກັນແລ້ວໃນອາທິດທີ່ຜ່ານມາ ເພາະຢາກຈະຮູ້ວ່າທັງຄູ່ຈະລົງເອີຍແນວໃດ. ງານນີ້ຂໍບອກຄົງບໍ່ຈົບງ່າຍໆແນ່ນອນ. ຢູ່ໆ ສາວກຸ້ງນາງພັດມາສາລະພາບຮັກກັບພູຜາ. ງານນີ້ຍິ່ງເຮັດໃຫ້ຫຼາຍໆຄົນຄິດໜັກໄປຕາມໆກັນ ວ່າຂອງຂວັນຈະໄດ້ກັບພູຜາຫຼືເມກ. ເລື່ອງລາວວຸ້ນໆຈະແກ້ໄຂແນວໃດ ແລະ ຈະສົ່ງຄວາມຟິນຫວານເວີຂະໜາດໃດໃນ EP ສຸດທ້າຍນີ້. ຄໍຊີຣີລຸ້ນໄປນຳກັນໃນວັນອາທິດນີ້. ເຊື່ອແນ່ນອນວ່າມີນ້ຳຕາໄຫຼອອກມາແບບບໍ່ຮູ້ໂຕແນ່ນອນກັບຊີຣີໄວໜຸ່ມລາວເລື່ອງນີ້ ຮັກນີ້ສີບົວ 3. ເອົາເປັນວ່າຕອນນີ້ເຮົາມີຄວາມຟິນໃນແຕ່ລະຕອນທີ່ຜ່ານມາມາຝາກໃຫ້ໄດ້ຮັບຊົມກັນ. ເປັນຫຍັງເລື່ອງຮ້າຍໆຈຶ່ງຕ້ອງມາເກີດນຳພູຜາແບບນີ້? ພູຜາ ຂໍຢ່າໃຫ້ເປັນຫຍັງເດີ. ຄັນເປັນຫຍັງມາ ຂວັນຊິເຮັດຈັ່ງໃດ? ກຸ້ງນາງຮູ້ດີວ່າຜາມັກຂວັນ, ແຕ່ຂວັນກໍບໍ່ໄດ້ຄິດຫຍັງນຳພູຜາ. ຂວັນ ຖາມແທ້ ຂວັນຄິດຈັ່ງໃດນຳພູຜາ? ຂວັນບໍ່ໄດ້ຮູ້ສຶກຫຍັງ. ຂວັນບໍ່ຢາກຄິດຫຍັງກັບເລື່ອງຄວາມຮັກລະ. ແຮ່ງເປັນພູຜາ ແຮ່ງບໍ່ໄດ້ຄິດຫຍັງເລີຍ. ທີ່ຜ່ານມາຂວັນບໍ່ໄດ້ຄິດຫຍັງກັບຜາເລີຍຫວາ? ແມ່ນ ຂວັນບໍ່ໄດ້ຄິດຫຍັງກັບຜາ. ຂວັນເຄີຍບອກຜາແລ້ວເດ ວ່າຂວັນເຊື່ອໃຈໃຜບໍ່ໄດ້ອີກ. ເອົາຜ້າກັນເປື້ອນນີ້ອອກຈາກໂຕຂ້ອຍ. ເຈົ້າຮູ້ບໍ່ເສື້ອຂ້ອຍລາຄາເທົ່າໃດນີ້? ທາງເຮົາຕ້ອງຂໍໂທດຫຼາຍໆເດີອ້າຍ. ນ້ອງລາວເປັນພະນັກງານໃໝ່. ກຸ້ງນາງມັກພູຜາເດີ. ເຖິງວ່າພູຜາຊິບໍ່ເຄີຍເຫັນກຸ້ງນາງຢູ່ໃນສາຍຕາກໍຕາມ. ມັນຊິເປັນໄປໄດ້ບໍ່ ຖ້າ ພູຜາຊິລອງເປີດໃຈໃຫ້ກຸ້ງນາງ?